ມາເບິ່ງຄລິບວິດີໂອພໍ່ໃຫຍ່ 65 ປີ ທີ່ວ່າໄປມີເມຍອາຍຸ 16 ປີເນາະ. ບົດສຳພາດຂອງລາວວ່າຊິເປັນແບບໃດ ພໍ່ແມ່ພີ່ນ້ອງຟັງຈົບ ຫຼືວ່າມີຄວາມຄິດເຫັນແບບໃດກໍສະແດງຄວາມຄິດເຫັນໄດ້ເນາະ. ໄປເບິ່ງນຳກັນເດີ. ນີ້ແມ່ນບົດສຳພາດ ສ່ຳກັນກັບພໍ່ເຮົາເລີຍ ພີ່ນ້ອງເນາະ. ເມຍສາວ ອັນນີ້ແມ່ນເມຍເຈົ້າບໍ່ຕູ້? ແມ່ນ. ຟັງນຳກັນ. ຊື່ຫຍັງອັນນີ້? ເຈົ້າຊື່ຫຍັງ? ກໍດີໃຈນຳລາວເນາະ. ສາວອ້ອຍ. ເມຍສາວ ຖືວ່າ ຈັກປີແຫຼະ? ຂອງລາວຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ບຸນຂອງລາວ 16 ປີນີ້. ກໍດີໃຈ. ໂອ້ຍ ອາຍຸຫ່າງກັນຫຼາຍແລ້ວນີ້ເນາະຕູ້. ລາວກໍຜູ້ຈົບຜູ້ງາມ. ອໍ ກໍບໍ່ວ່າ 65 ໄປພໍ້ກັນແບບໃດແລກໆນີ້ຕູ້? ເອົ້າ ພໍ້ຢູ່ນີ້ແຫຼະ ຢູ່ບ້ານນີ້. ໜຸ່ມໆຢ່າອິດສາ ຢູ່ບ້ານນີ້. ຟັງຈົບແລ້ວກໍສະແດງຄວາມຄິດ ເມື່ອກ່ອນເຈົ້າມີຄອບຄົວຢູ່ນີ້ບໍ່ ຫຼືແນວໃດ? ຄອບຄົວຢູ່ນີ້ ເດີ ເປັນຜົວໜຶ່ງເມຍດຽວ. ເອົາຜູ້ນີ້ໄດ້ລູກໜຶ່ງ ລູກສາວແລ້ວຂຶ້ນມາ. ເອົ້າ ເຈົ້າພໍ່ຕູ້ ເຈົ້າວ່າເບິດແລ້ວບໍ່ຈັກ? ກໍຈັ່ງວ່າຍັງພໍໄດ້ຢູ່ ມັນບໍ່ເບິດ ບໍ່ເບິດດອກເລື່ອງໝົດ. ຜູ້ຊາຍ 65 ປີນີ້ກໍ ບາງຄົນກໍໜ້າຊິເນາະພີ່ນ້ອງ ແຕ່ວ່າຕູ້ນີ້ໄດ້ຕູ້. ໄດ້. ເຈົ້າກະວ່າເຈົ້າຊິມີລູກຢູ່ບໍ່ຄະ? 65 ບາ ສ່ຳກັນກັບພໍ່ເຮົາເລີຍພີ່ນ້ອງ.